ໂອ້ ນ້ອງກິກມາຊ່ອຍຕະຫຼອດເລີຍ. ແມ່ນ ໂດຍ ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ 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 ເນາະ. ສູບນ້ຳຊ່ວຍແມ່ຕູ້ບະ ຢູ່ນຳນ້ອງໆນີ້ລະ. ມາຊ່ອຍຕະຫຼອດບໍ່ລະ? ໂດຍ ສະບາຍດີອີກເທື່ອໜຶ່ງເດີ. ເອົາ ກາບສະບາຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາ ຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມຄືເຂົ້າມາທາງບ້ານນ້ອງອູນ້ອງອີພີ່ນ້ອງເອີຍ. ເຂົ້າມາກະທາງພໍ່ຊ່າງເນາະ ພໍ່ຊ່າງຍາວ ເພິ່ນກຳລັງເທຄານຢູ່ພີ່ນ້ອງ. ພີ່ນ້ອງເອີຍເນາະ ຖ້າຝົນຕົກໃສ່ນີ້ລຽບຮ້ອຍແລ້ວມື້ນີ້ນະ ຄຶ້ມໆຂະໜາດເລີຍມື້ນີ້. ໂອ້ຍ ຄຶ້ມກະເອົາ ຄືເຫັດຊິອອກ ເອົາໆເນາະພໍ່ເນາະ. ລົງວຽກຂຶ້ນຊອງຂຶ້ນ. ໂດຍ ສະບາຍດີເດີ. ເຈົ້າ ສະບາຍດີ. ໂທ້ ແນມເບິ່ງ ໂອ້ ວ່າໃຜເນາະ ບໍ່ແກ້ວບໍ່ ຫຼືວ່າໃຜເນາະ ເບິ່ງ ຄືວ່າ ບໍ່ຈື່ເນາະ. ບໍ່ແມ່ນ ຢ້ານວ່າບໍ່ມີຄົນມາຊັ້ນດອກ ມາເບິ່ງຍັງບໍ່ໄດ້ເຫັນເລີຍເຈົ້າ. ໂດຍ ເຫັນບໍ່ແກ້ວມາ. ໂດຍ ນີ້ເອົາ ແບ່ງກັນກິນເດີພໍ່ເດີ. ເຈົ້າ ເຈົ້າ ຂອບໃຈ ຂອບໃຈ. ໂດຍ ແບ່ງນ້ອງໆເພິ່ນກິນນຳເນາະ. ໝາກສົ້ມ ຫວານຂະໜາດໃດໝາກສົ້ມນີ້ນະ. ແມ່ຫາມ ເກັ່ງຢູ່ເນາະ ໃຜເຮັດວຽກເກັ່ງນີ້. ເອົາເປັນໜ່ວຍເລີຍ ຄົນເຮັດວຽກເກັ່ງ. ເອົາ ຄົນລະເຄິ່ງໂລດ. ເຮົາມາແລ້ວກະລືມຊື່ເພິ່ນ ແຕ່ລະຄົນກໍໄດ້. ນ້ອງອູ ນ້ອງອີ ໄປ ນ້ອງອູ ຊີ້ຂຶ້ນມື ອູ ໃຜອູ ໃຜອີ. ຮະ ຕາວັນອີເດີ ຕາວັນອູ. ລະດຽວມາ ທົ່ວກັນເດີ ຜູ້ລະສອງເຄິ່ງ ສອງເຄິ່ງລູກ. ມາ ໝໍ້ນ້ອຍໆນີ້ ເອົາເປັນໜ່ວຍເລີຍ. ຫາກະມາເທນີ້ບໍ່ພໍ່? ກະເທສອງສາມມື້ແລ້ວເດ້ ມື້ວານນີ້ໄປເອົາຜູ້ແທນ. ອໍ ໂດຍ ໂດຍ ໂດຍ. ປັນກັນຄົນລະເຄິ່ງ ຄົນລະເຄິ່ງເລີຍ. ຫວານເດ້ ຊິມເບິ່ງດູ. ອ່ະ ຕົວນັ້ນຄົນລະເຄິ່ງ ເອົາຜູ້ໃຫຍ່ຈັກໜ້ອຍ ຜູ້ໃຫຍ່. ເປັນໃດ? ຫວານ ຫວານເນາະ ແຊບ. ປັນກັນເດີ ປັນກັນເດີ. ຊິມເບິ່ງດູ. ຕາກແດດຂະໜາດເລີຍນີ້ເນາະ. ໂອ້ ໂອ້ຍ ດຽວ ເນາະ ຜູ້ສູບນ້ຳກັບເຂົາອີກແມ່ ເອົາປັນກັນ ຄົນລະຄຳສອງຄຳ ແຊບໆ. ແມ່ນ ຈັກໜ້ອຍກະເທໂຕນີ້ ແລ້ວກະຕັດໂຕນີ້ກະເບິດນະ. ເພິ່ນຍັງຄູນນີ້ເດ້. ເອົາ ຜູ້ທີ່ປັບນັ້ນແຫຼະ ຜູ້ທີ່ຊິໃຫ້ເພິ່ນນັ້ນຊິກໍ່ຫ້ອງນ້ຳ. ພໍດີບ່າວລີເອົາວົງກົບມາ ຈັກ ເພິ່ນຂຶ້ນເໜືອບໍ່ວານນີ້? ແມ່ນໆໆ ຂຶ້ນເໜືອວານນີ້ ເຫັນຢູ່ໃນຄລິບຢູ່ ຂ້ອຍກະ ເຮົາຫາກະລົງມາ ໂອ້ ມື້ວັນເສົາຫັ້ນເຮົາລົງມາ ມື້ອື່ນກະໄປອີກແລ້ວ. ໂອ້ ຂຶ້ນອີກ. ແມ່ນ. ບໍ່ເປັນຫຍັງ. ຢູ່ແລ້ວ ພີ່ນ້ອງເອີຍ. ອັນນີ້ກະຊິກໍ່ນີ້ແລ້ວກະເຮັດໄປ ຄືຊິ. ໂດຍ. ຖ້າວົງກົບມັນຫຍັງກະ ມື້ອື່ນໃຫ້ເພິ່ນຄູນໂຕນີ້ ຊິເຂົ້າຂ້າງນີ້ນະ. ເອີ້ນວ່າຄານລອຍ ຄັນຖ້າດິນຖົມບາດດຽວເພື່ອມັນແລ້ວ ຄືຊິມັນອັນນັ້ນແດ່. ຝົນຕົກຮຳນີ້ຄືຊິແໜ້ນຄັກປານຫຍັງແລ້ວນີ້ເນາະ ພໍ່ເນາະ. ເພິ່ນກໍຫົດນຳໄດ້ຫາດິນອ່ອນໄດ້ຂ້າງນັ້ນກໍໄດ້ ເຫັນໃຈກັນເບິດແລ້ວບໍ່? ເອົາ ຟາກນັ້ນອັນນັ້ນບໍ່? ຫົດນ້ຳບໍ່? ຫົດນ້ຳພ້ອມແດ່ ເພິ່ນເຮັດນັ້ນລະ ມັນຄິດວ່າເພິ່ນເຮັດຄັນຄູໃຫຍ່ໆໃຫ້ຄືແບບນີ້ເລີຍ. ນີ້ມື້ເຊົ້າມາຈັ່ງໄດ້ແປງ ເອົາແປງເທຕົວນີ້ໃຫ້ມັນແລ້ວ ມັນເບິດຊ່າງງານຕົວນີ້ ເຂົ້າຫ້ອງນ້ຳ. ນະ ຕາ ບໍ່ ເຈົ້ານີ້ໂຊກດີອີ່ຫຼີ ມາກັບຜູ້ດີບົດໂລດ ມາແລ້ວບົດໃຫ້ໂລດ. ຈະວ່າຜູ້ຊື້ເພິ່ນຊິມນະ ຊິມດູ. ບໍ່ ເຮົາຊິມແລ້ວ. ຊິມແລ້ວ. ແມ່ນ ເຮົາຊິມແຕ່ບ່ອນເຮົາຊື້ພຸ້ນ. ຂອບໃຈເດີ. ຫວານອີ່ຫຼີ. ໃຜຜູ້ສູບນ້ຳນັ້ນ ເອົາໄປໃຫ້ແດ່. ໄປຫານ້ອງນ້ອຍມາກໍໄດ້ ບ່ອນທີ່ໃໝ່ລາວແຫຼະ. ຖາມຊຸມນ້ອງນິວວ່າ ເຮືອນນ້ອງອູນ້ອງອີເພິ່ນເຮັດຢູ່ບໍ່? ວ່າ ກໍບໍ່ຊ່າງເດ້ ເພິ່ນວ່າກຳລັງເທຄານຢູ່ວ່າ. ເພິ່ນຢູ່ຫັ້ນບໍ່? ກໍເລີຍເຂົ້າມາ ເຮົາກໍໄດ້ແວະເຂົ້າມາ ເພາະວ່າໄປບ້ານເຮືອນພໍ່ຕູ້ບີບມາພ້ອມ. ອໍ. ລາວບ່ອນທີ່ວ່າຜູ້ໃຫຍ່ເຈາະນ້ຳໃຫ້ລາວເດ້. ໂດຍ ໂດຍ. ເຮືອນໄດ້ເບິ່ງຢູ່ລະວ່າ ພໍ່ຕູ້ບີບກັບຫຼານນະ. ແມ່ນ ເບິ່ງຢູ່ ຂ້ອຍກໍເບິ່ງຄລິບຢູ່. ແລ້ວເບິ່ງຄລິບຕົວສາວນ້ອຍຫັ້ນ ເພິ່ນໄປເບີກໄປຫຍັງ ແລ້ວມື້ເຊົ້ານີ້ຂ້ອຍຕັ້ງໃຈໄປເບິ່ງຕົວຈິງ ໄປກວດເບິ່ງ ເຂົານຳໄປເບິ່ງ ຄິດວ່າຢູ່ຂ້າງທາງນີ້ນະ ບໍ່ແມ່ນ ລົງຂ້າງເບິ່ງທາງນັ້ນເນາະ. ແມ່ນ ແມ່ນ ແມ່ນ. ໂອ້ ໄປເບິ່ງມັນກະ ມີປ່າຕາມທາງຢູ່ຫັ້ນ ດິນໂຕນັ້ນມັນເປັນດິນໃຜເດ້ໂຕນັ້ນເນາະ ມີໄຮ່ນາ ເຮົາກໍບໍ່ຮູ້ຄືກັນ ຈັ່ງວ່າ ຫາກດີໜ້ອຍໜຶ່ງໄດ້ລາວ ມັນພໍດີບ່ອນບໍ່ຕັນທາງເກີນໄປ ແລ້ວກະມາເບິ່ງແລ້ວກະເໝາະຢູ່ ເນາະ. ກໍເໝາະຢູ່ ຄັນແປະອີ່ຫຼີກໍມັນຈະເປັນສ່ຽງ. ແມ່ນ. ຈັກແລະທາງຢູ່ນີ້ ທາງເລກເກົ້ານີ້ ໂອ້ ຂ້ອຍຜູ້ຢູ່ແປະນີ້ກໍຍັງ ມັນມີບ່ອນຈອດລົດຈອດລາງ ເຂົາມານອນ ບໍ່ຂໍໂທດນຳຢາງພາລາຫັ້ນແຫຼະ. ພວກອັນນັ້ນນະ ຢາງພາລາ ປາດ ສາມມື້ຍັງມີກິ່ນຢູ່ເດ້. ໂອ້ ຢາງພາລາແມ່ນແທ້ ເວລາມັນເນົ່າເນາະ. ແມ່ນ. ກິ່ນມັນ ມັນຍ້ອຍຢູ່ຫັ້ນ ແລ້ວກໍສະສົມຢູ່ຫັ້ນ. ແລ້ວຂ້ອຍບໍ່ຢາກເມືອຄ່ຳໆ ເມືອແລ້ວກໍຈັກຕົວໃດຕົວຢາລົດພວງນະ ຂີ້ຝຸ່ນ ອັນນ້ຳເສດປິວເຕັມເບິດເຄື່ອງ ຄືວ່າສອງສາມມື້ຍັງເໝັນຢູ່. ວ່າໝ່ອງເຮືອນເຈົ້າມັນຖືກຈັງຫວະໝ່ອງເຂົາເຈົ້າຈອດລົດເນາະ. ແມ່ນ ບ່ອນຈອດພັກ ຈຸດຊຸມເຂົາເຈົ້າຈອດລົດເດ້ ເຂົາ ເພາະວ່າມາພັກຜ່ອນມັນທາງໄກແດ່ ພໍດີບ່ອນຈຶ້ງແຫຼະ ມັນກໍຄັກຢູ່. ຄານລອຍໂຕນີ້ໄປ ແລ້ວກໍໃຫ້ເພິ່ນເອົາດິນເຂົ້າບາດນີ້. ໃຫ້ເອົາດິນເຂົ້າໃຫ້ມັນແລ້ວເນາະພໍ່ເນາະ. ແມ່ນໆ. ເຮົາກໍຄ່ອຍເຮັດຄ່ອຍຫຍັງແຫຼະ ກັບລູກກັບເຕົ້າກັບຫຼານລາວ. ແມ່ນ. ຕອນເຮົາມາຕອນນັ້ນກໍ ໂອ້ຍ ຕອນນັ້ນເພິ່ນຍັງບໍ່ໄດ້ກໍ່ຝາໂຕນີ້ຊ້ຳ ພີ່ນ້ອງເອີຍ. ແມ່ນ. ນີ້ ຖືວ່າມາຢູ່ນີ້ສອງງານເລີຍເດ້. ບໍ່ ຫ້ອງນ້ຳກໍເທຮຽບຮ້ອຍເນາະ ຖ້າແຕ່ອັນນັ້ນ ເອົາດິນເຂົ້າ ມັນຈະກໍ່ເລີຍ ຖ້າແຕ່ເອົາດິນເຂົ້າ ຖ້າວົງກົບຢູ່ ດຽວຊິກໍ່ຖ້າວົງກົບ. ຄຶ່ງແລ້ວຮຽບຮ້ອຍເບິດແລ້ວ. ດຽວຈັ່ງໄປຍ່າງເບິ່ງນຳກັນຊະ ພີ່ນ້ອງເອີຍເນາະ. ມາພ້ອມກັນເລີຍເນາະ. ມາພ້ອມກັນ ແຕ່ເບື້ອງຕົ້ນນະ ເພິ່ນຊິໃຫ້ເຮັດອັນຫ້ອງນ້ຳກ່ອນ ໂຕສຳຄັນເນາະ. ແມ່ນ ທາງຜູ້ນີ້ເຈົ້າຂອງເຮືອນເພິ່ນວ່າ ຍໍເດືອນ 3 ໄດ້ແລ້ວກໍເລີຍເພິ່ນວ່າມາຍໍ ແຕ່ຈິງກໍເປັນເດືອນ 4 ແລ້ວຍໍ. ກໍຢາວເພິ່ນຍໍແລ້ວ ເຮົາກໍມາເຮັດເອົາມື້ມັນເດືອນ 4 ເດ້ ກໍໂອເຄເລີຍ. ໂອ້ຍ ລົມເຢັນຄັກອີ່ຫຼີ ມີແຮງຍາວ. ຝົນຕົກທາງອື່ນບໍ່ຈັກເນາະ. ແມ່ນໆ. ເຢັນ ບັດນີ້ເຢັນຈວຍໆມາບັດນີ້. ພໍກ່ອນເດີປູນ ເຮົາປະສົມໃຫ້ມັນເຂົ້າກັນກ່ອນ. ເຢັນຈວຍໆບັດນີ້ ສົງໄສຝົນຕົກເດ້. ແມ່ນ. ໂອ້ ຕົກກໍສູ່ລົມແຮງໄຄຢູ່ ລົມບໍ່ມີບ່ອນຢູ່ເທື່ອໃດ. ຝົນຕົກຫ້າມດອກໝາກມ່ວງຕິ ດອກໝາກມ່ວງໂຕເປັນໃໝ່ເນາະ. ໂອ້ຍ ຕົກແລ້ວມັນກໍ ມັນກາຍເດືອນ 4 ແລ້ວ ມັນກາຍ ແມ່ນ. ອັນນັ້ນກາຍເດືອນ 3 ແລ້ວ ມັນເດືອນ 4 ໃກ້ຄ້ອຍແລ້ວ. ບ່ອນນັ້ນບໍ່ເຈົ້ານອນນະພໍ່? ແມ່ນແຫຼະ ຢູ່ຫັ້ນແຫຼະ. ໂອ້ ລົງມາກໍມີບ່ອນຢູ່ເລີຍ ນ້ອງກິກ. ໂອ້ ນ້ອງກິກມາຊ່ອຍຕະຫຼອດເລີຍ. ແມ່ນ. ໂດຍ ສະບາຍດີເດີແມ່ຕູ້ເດີ. ສະບາຍດີເດີ. ໂດຍ ເນາະ. ສູບນ້ຳຊ່ວຍແມ່ຕູ້ວ່າ ຢູ່ນຳນ້ອງໆນີ້ແຫຼະ. ມາຊ່ອຍຕະຫຼອດບໍ່ລະ? ໂດຍ. ສະບາຍດີອີກເທື່ອໜຶ່ງເດີ. ສະບາຍດີ. ເປັນໃດ ໄຂ່ມົດແດງໄດ້ບໍ່? ໄດ້. ເອົາ ຄົນຊ່ອຍກັນເນາະ. ມີແລ້ວ ຫາຢູ່ບໍ່ ເລື່ອງໃດ ເອົາທາງ ຝົນຕົກຮຳນີ້ແຮງບໍ່ໄດ້ເວົ້າແລ້ວນີ້ ແຮງຕຶງແລ້ວໄຂ່ມົດແດງເນາະ. ທາງນີ້ນະເພິ່ນຫາໄຂ່ມົດແດງຂາຍກໍມື້ນີ້ພີ່ນ້ອງເອີຍເນາະ. ເພິ່ນທາງເປັນຄລິບຢູ່ ຫາເລາະຢູ່ນະ. ຫາເລາະຊື້ ຫາເລາະອັນເອົາມາກິນ ໂອ້ ຄັກຢູ່. ແກງໃສ່ປາຄໍ່ເນາະພໍ່. ແມ່ນ. ໂອ້ ແກງໃສ່ປາຄໍ່ ແກງໃສ່ຜັກຫວານ ຂຽດນ້ອຍ. ຜັກຫວານກໍແຊບເດ້. ມັນບໍ່ມີນະແຖວຜັກຫວານ. ຜັກຫວານປ່າໄດ໋. ໂອ້ ບໍ່ມີ. ບໍ່ມີບໍ່? ແຕ່ວ່າເຂດແຖວນັ້ນກໍບໍ່ຄ່ອຍເຫັນປານໃດເດ້. ເຂົາເຈົ້າ ມັນບໍ່ມີບໍ່ ຫຼືວ່າເຂົາເຈົ້າບໍ່ເອົາມາຂາຍ? ເຂົາວ່າຈະມັນບໍ່ມີ. ມັນບໍ່ໄດ້ປູກ ແຕ່ເມືອງຊົນເຫັນຢູ່ເຂົາປູກ ໃຫ້ໃນນານີ້ແຫຼະ. ແຖວຕະຫຼາດດົງເດີມີ ຜັກຫວານນະ ມີຫຼາຍ ຕະຫຼາດດົງ. ງາມແລ້ວບໍ່ ໝາກພິກນ້ອງກິກ? ງາມແລ້ວ. ຫຶ? ຍັງແບ້ເຂົາກິນອີກແລ້ວ. ແບ້ໃຜ ແບ້ເຈົ້າບໍ່? ໂອ້ຍເນາະ. ເທຄານລອຍໄວ້ເລີຍເນາະ. ເທແລ້ວເອົາດິນເຂົ້າບາດ. ແມ່ຕູ້ໄປໃສມາມື້ນີ້? ມາແຕ່ສີເຂົ້າ. ໄປສີເຂົ້າຢູ່ໃນບ້ານພຸ້ນ. ໂດຍ ໄປສີໜອງເງິນ. ໂອ້ ຫາກໍມາຮອດນີ້. ໂດຍ ມາກິນເຂົ້າແລ້ວໄປອີກ ໄປມາມື້ເຊົ້ານີ້ ເຂົາຍັງບໍ່ທັນໄດ້ສີເຂົ້າຫຼາຍ. ມາກໍລົດໄປເອົາອີກ. ເຂົ້າຢູ່ໃນໂຮງສີມັນຫຼາຍບໍ່? ມັນຫຼາຍ. ໂອ້ ເຂົາເຈົ້າກໍເລີຍສີໃຫ້ຊ້ານີ້ເນາະ. ໂດຍ ມັນ ຫຼາຍຄົນ. ໂອ້ ນ້ຳໃຈນີ້ສຸດຍອດເລີຍ ນ້ອງກິກນີ້ ມາຊ່ອຍເພິ່ນ. ແຮງແດ່ ມາສູບນ້ຳໃສ່ນ້ອງໆ ນ້ຳສູບເອົາເດ້ ພໍ່ຊ່າງກໍຜູ້ດຽວ ອາໄສບຸນທະວີກໍຈົນບໍ່ໄດ້ແຊັດມາຫາພໍ່. ບຸນທະວີໄປໃສແລ້ວນີ້ນະ? ເມືອເຮັດເຮືອນໄຟເພິ່ນບໍ່? ເຫັນເຮືອນໄຟເຮືອນຫຍັງຢູ່ໃດ໋. ເຮັດເຮືອນໄຟ ບ່ອນດັງອັນໄຟໜຶ້ງເຂົ້າ. ແມ່ນ. ອໍ ຕັ້ງເສົາໃໝ່ຫັ້ນບໍ່? ເອີ ເບິ່ງໃນຄລິບເພິ່ນຢູ່ ໃຜກໍດີ. ຄືເຫັນບ່າວບີ້ບໍ່ ກັບ FC ຜູ້ໃໝ່ບໍ່? ໃຜ ບ່າວຫຍັງນໍ ລືມຊື່ເພິ່ນແລ້ວເນາະ. ເຫັນຢູ່ໄດ໋ເພິ່ນເຮັດ. ບໍ່ ເຮົາກາຍມື້ນັ້ນເຫັນຕັ້ງເສົາຢູ່. ນັ້ນ ໜ້າຊິແມ່ນນັ້ນແຫຼະ ນ້ອງບີ້ເພິ່ນພາອັນໝູ່ເພິ່ນໄປບໍ່ ຫຼືແນວໃດ? ມີເພື່ອນເພິ່ນເຂົ້າມາຊ່ອຍຢູ່ ພວກ FC. ໂອ້ ຄືພໍ່ນີ້ກໍມັນຫຼາຍບ່ອນ ຈັກຢູ່ທາງໃດເນາະ ມາຈຶ່ງຢູ່ພີ້ແລ້ວບາດນີ້ ພຸ້ນແຫຼະ. ຈົນແລ້ວພຸ້ນແຫຼະ ແລ້ວຫ້ອງນ້ຳພຸ້ນແຫຼະເນາະ. ເອີ ແລ້ວຫ້ອງນ້ຳພຸ້ນແຫຼະ ຈຶ່ງຈະເຄື່ອນເມືອເບິ່ງ ກວດເບິ່ງໄມ້ເບິ່ງຕອກເຂົາເຈົ້າ ຈຶ່ງເອົາຂຶ້ນໄວ້. ເອີ ມີແນ່ກໍຊິຊື້ແຜ່ນມາມຸງ ບໍ່ມີກໍຫາຕໍ່ອີກ. ໃຄດອກ ມີງານຕໍ່ເນື່ອງກໍຖືວ່າແບບ ມີກໍ ກໍໂອເຄ ມັນອັນນັ້ນໃດ ເພາະວ່າເຮົາເກັບເງິນຍາກໄລຍະນີ້ ເພາະວ່າມັນມີຫຍັງ ມີງານມີຫຍັງຕະຫຼອດຫັ້ນນະ. ຄອບຄົວເພິ່ນກໍເອົາໄປບິແບ່ງຄໍຕໍ່ແຂນເຂົາແດ່. ອໍ ບໍ່ໄປເຂົາຈະອາໄສພີ່ນ້ອງຕໍ່ໄປອີກຫັ້ນນະ. ໂດຍ ໂດຍ ໂດຍ. ກໍດີ ກໍດີກວ່າບໍ່ໄດ້ເຮັດ. ແມ່ນ ຍັງພໍໄດ້ໃຊ້ໄດ້ຫຍັງຫັ້ນນະ. ໃຊ້ໄປນີ້ແຫຼະ. ເຮົາບໍ່ແມ່ນຍ້ອງດອກ ກໍດີຢູ່ ເຮົາເຂົ້າມານຳທີມງານນີ້ ງານເຮົາກໍຕໍ່ເນື່ອງຕະຫຼອດຫັ້ນນະ. ໂດຍ ໂດຍ. ພໍນີ້ມີຢູ່ມີກິນ. ໂດຍ. ພໍໄດ້ຊື້ໃຊ້ຈ່າຍ ພໍໄດ້ ລູກເມຍເຈັບເປັນເດັນອຸ່ນກໍເນາະ ພໍໄດ້ແກ້ໄຂໄດ້. ພໍໄດ້ແກ້ໄຂແຫຼະ. ແມ່ນ. ສົມມຸດວ່າເຮົາບໍ່ໄດ້ເຮັດກໍເຮັງແລ້ວແຫຼະເນາະພໍ່ເນາະ. ແລ້ວແຫຼະ. ແຕ່ຊິໄປຫາຢືມເງິນໃຜແຫຼະ ສົມມຸດວ່າ ໂອ້ ຢືມ ກະເມຍບໍ່ສະບົງສະບາຍມາ ຢາກຍາກເດ້. ເພິ່ນໃຫ້ໄດ້ ເພິ່ນໃຈບໍ່ບຸນເພິ່ນກໍ ຢາກຍາກແລ້ວແຫຼະເນາະ. ແມ່ນ ຢາກຍາກແຫຼະ. ເງິນຄູ່ມື້ນີ້ມັນຫາຍາກຈ່າຍສະບາຍ. ຫາຍາກຈ່າຍສະບາຍ. ແມ່ນ ຄືວ່າແຫຼະ. ເທື່ອເອົາມານຳ 2-3 ແສນນີ້ຄາວດຽວ. ແມ່ນ 2-3 ແສນນີ້ຍ່າງຕະຫຼາດບໍ່ພໍຮອດອັນນັ້ນດອກ ຊື້ຜັກຊື້ຫຍ້າກໍເບິດແລ້ວ 2-3 ແສນ. ເອົ້າ ຂ້ອຍໄປ ຂ້ອຍຈົນບໍ່ກ້າຈົກ ຕົວະ ໄປວານຄືນນີ້ ໄປເບິ່ງ ບໍ່ກ້າຈົກ ໃຫ້ເມຍຊື້ໜໍ່ໄມ້ແກງມາຈອບອີ່ແມ່. ບັດເຮົາໄປເໜືອກໍແຮງຄັກ ຄ່າໃຊ້ຈ່າຍຄືນໜຶ່ງ 2 ແສນ ຄ່າຫ້ອງ ບໍ່ບວກຄ່າກິນເດ້. ຂ້ອຍເຫັນຄລິບໃຜນໍ ເຈົ້າວ່າເຫັນເຈົ້າເຮັດຜັກໃນມະຂາມນີ້ ຄລິບມັນອັນນັ້ນ ບ່ອນໄປເຊົ່າເຮືອນຫັ້ນນະ. ເອີ ຢູ່ເຮືອນລຸງເຮີມບໍ່? ເອີ ເຮືອນລຸງເຮີມບໍ່ນະ? ແມ່ນໆໆ. ເພິ່ນເວົ້າວ່າເທົ່າໃດ ປີໜຶ່ງ 15 ບໍ່? ປີໜຶ່ງ 15 ລ້ານ. ໂດຍ ແມ່ນແລ້ວ. ໂອ້ຍ ຂ້ອຍເບິ່ງຢູ່ມື້ຄືນນີ້ນະ. ໂດຍ. ຫຼັບຄາເອິກ ຂ້ອຍເບິ່ງຄລິບຜູ້ນັ້ນຄລິບຜູ້ນີ້ຢູ່. ນັ້ນແຫຼະ ທີມງານກໍໄປພັກໄປເຊົາຢູ່ຫັ້ນແຫຼະ. ອໍ ຢູ່ເຮືອນລຸງເຮີມຫັ້ນແຫຼະ. ໂອ້ ເນາະ ແລກໆເຊົ່າເປັນເດືອນແລກໆ. ໂອ້ ແຕ່ເຈົ້າຂອງບ້ານເພິ່ນມາເວົ້າວ່າ ສົມມຸດວ່າມີຄົນມາຈອງເດ້ບາດນີ້ ສົມມຸດວ່າ ເອົາ ຊຸມເຮົາອັນເຊົ່າເດືອນກຸມພາ ບາດນີ້ເດືອນຊິອອກມາພັດ ເຂົາເຈົ້າກໍມາຢູ່ແຫຼະ ສົມມຸດວ່າຄົນອື່ນມາເຊົ່າເດ້. ແມ່ນ. ເພາະວ່າເຊົ່າເປັນເດືອນ ເດືອນລະ 2 ລ້ານເນາະ. ເຈົ້າຂອງບ້ານລາວວ່າ ຊຸມເຈົ້າຊິເຊົ່າເປັນປີບໍ່ ລາວວ່າ ລາວກໍເລີຍສະເໜີມາ. ເຫັນຢູ່ ເຫັນຢູ່ ເຂົ້າໃຈຢູ່. ລາວວ່າ ຄັນວ່າເຊົ່າເປັນປີນີ້ກໍ ມັນກໍຊິໂອເຄໄດ໋ ລາວວ່າ. ກໍເລີຍພາກັນປຶກສາກັນເນາະ ກໍມີທັງເອື້ອຍໃຈດີແຫຼະ ເພິ່ນຊ່ອຍມາ. ໂດຍ. ອັນເພິ່ນຊ່ອຍຄ່າໃຊ້ຈ່າຍມາ. ແມ່ນ. ເຊົ່າບ້ານຫັ້ນນະ ທີມງານຜູ້ໃດຂຶ້ນໄປພຸ້ນກໍໄປພັກຢູ່ພຸ້ນ. ແມ່ນ. ເນາະ ມັນກໍສະດວກສະບາຍ ເຮົາກໍບໍ່ຕ້ອງກັງວົນເລື່ອງ ທັບຢູ່ປັກໆຢູ່. ໂດຍ. ຫຼືວ່າຈີ່ນາງເຂັມບໍ່ວະ ໃນມະຂາມ. ອາຈານລາວ ກະບ່າວບຸນສາລະວັນບໍ່? ໂດຍ ຢູ່ນຳກັນນັ້ນແຫຼະ. ແມ່ນໆໆໆ. ໂອ້ FC ຕັວຍົງໄດ໋ນີ້ ພໍ່ຊ່າງນີ້ ພີ່ນ້ອງເອີຍ ຂອງແທ້ເດ້ນີ້. ໃຈລາງເທື່ອກໍດີ. ສະເປັກຈົດໃສ ຄັກໆ ເບິ່ງທີມງານທຸກຂັ້ນຕອນເລີຍນີ້ເນາະ. ແມ່ນ ຕິດຕາມວ່າແຕ່ລະມື້ໃຜແດ່ລົງຈັກຄລິບຈັກຄລິບຫັ້ນນະ. ໂດຍ. ຢູ່ພຸ້ນກະຕອນນີ້ມີບ່າວຕູນ ບ່າວຍາວ ບ່າວໄລເນາະ ລຸງເຮີມ ບ່າວບຸນສາລະວັນ ບ່າວບຸນບ້ານປ່າ. ໂດຍ ເນາະ ຕອນນີ້ນະ ບ່າວລີ. ບ່າວລີຂຶ້ນໄປວັນຊືນນັ້ນ ມີລົດໄຟຟ້າບໍ່? ເຫັນນ້ອງໆສາມຄົນ ແຕ່ວ່າພາກັນຍາດລຸ້ນກັນຢູ່. ລຸ້ນ ລຸ້ນ ລຸ້ນ. ແມ່ນແລ້ວຈ້ະ. ຮູ້ແລ້ວບໍ່ຜູ້ໂຊກດີ? ຄືຂ້ອຍກໍຍັງ ຍັງໃດ ຂ້ອຍກໍບໍ່ໄດ້ເບິ່ງ. ຮະ? ຂ້ອຍຫຼັບກ່ອນຄືນນີ້. ຂ້ອຍກໍຍັງຄືວ່າບໍ່ເຫັນວ່າມີຜູ້ໂຊກດີຫັ້ນນະ. ຫຼືວ່າຊິສະເຫຼີຍມື້ນີ້ບໍ່? ຈັງຫວະຢ້ານສະເຫຼີຍຢູ່. ໂອ້ຍ ພີ່ນ້ອງ ໄປເດ້ຊິໄດ້. ບ້ານນ້ອງສຸກລາວກໍໄປແຫຼະ. ອໍ ເນາະ ຄືວ່ານ້ອງສຸກກໍຄືວ່າບໍ່ນັ້ນ. ບໍ່ພາວເກາະເຂົາເດີ ຫີນເດີ ເອົາປະສົມໜ້ອຍໆ ກວດຫີນ. ພີ່ນ້ອງເອີຍເນາະ ໄດ້ຫຼາຍເຕີບແລ້ວເນາະ. ເຈົ້າ ປັບໝາກສິບເລີຍ. ເອົາຍ່າງເລາະເບິ່ງທາງຫ້ອງນ້ຳກ່ອນບັດນີ້ພີ່ນ້ອງເອີຍເນາະ. ເຈົ້າ ເຈົ້າ ເບິ່ງນຳກັນພີ່ນ້ອງເອີຍ. ໂດຍ ອັນນ່າ ຂະໜາດສ່ຳກັນກັບເຮືອນນ້ອງນ້ອຍບໍ່ພໍ່? ແມ່ນ. ໂອ້ 2 ແມັດຄູນ 2 ແມັດ 50 ກໍສ່ຳກັນຢູ່ຊະເນາະ ຖືວ່າໂອເຄແຫຼະພີ່ນ້ອງເອີຍເນາະ ສ່ຳກັນ. ອາກາດອ້າວໆແບບນີ້ ໂຕນນ້ຳເດ້ເນາະ ໂຕນນ້ຳຄືຊິຄັກ ພີ່ນ້ອງເອີຍເນາະ. ໂອ້ ນີ້ ໂອເຄຢູ່ເນາະ. ຊ່ຳຊິໃຊ້ ຊ່ຳຊິອາບໃສ່ນະ ນ້ຳນະ ມັນກໍໃຫຍ່ຢູ່ພີ່ນ້ອງເອີຍເນາະ. ອັນນີ້ກໍບໍ່ໄດ້ ອັນນ່າ ມີເສົາຄືກັນພີ່ນ້ອງເອີຍເນາະ ຊິເຮັດແບບນີ້ເລີຍເນາະ. ກໍ່ຂຶ້ນແບບນີ້ກໍແໜ້ນໜາຄືກັນເນາະ ແບບວ່າມັນກໍບໍ່ໄດ້ໃຊ້ງົບຫຼາຍ ເພາະວ່າສົມມຸດວ່າເຮົາມີເສົາສີ່ຕົ້ນນີ້ກໍຊື້ ບໍ່ຮູ້ວ່າຕົ້ນໜຶ່ງເທົ່າໃດ ຕົ້ນລະແສນສອງແສນບໍ່ຈັກ ກວ່າແຫຼະຂ້ອຍຄິດວ່າ. ແໜ້ນໜາຢູ່. ລາວວ່າແລ້ວ ຫ້ອງນ້ຳແລ້ວລຽບຮ້ອຍກໍຕໍ່ອີກພີ່ນ້ອງເອີຍ ງານລາວກໍມີມາເລື້ອຍໆດອກພໍ່ຊ່າງ. ນ້ອງເກັກເພິ່ນກໍມາຊ່ວຍນ້ອງໆເພິ່ນເນາະ. ຖ້າຝົນຕົກໃສ່ນີ້ກໍລຽບຮ້ອຍແລ້ວນີ້ ຂອງພໍ່ຊ່າງ ມັນຊິແຫ້ງທັນຢູ່ບໍ່ພໍ່? ຫາແນວປົກເອົາ ເນາະ ຫາແນວຄຸມເອົາເນາະ ມີອັນດຽວເນາະ. ເປັນຄານເດ້ ບໍ່ແມ່ນງານກໍ່ ມັນເປັນຄານ ບໍ່ແມ່ນງານກໍ່ ປົກເອົາ ຕົກແລ້ວຈັ່ງໃຫ້ດິນແຈບນີ້ ເນາະ ໃຫ້ມັນແຈບເນາະ ນ້ອງໆຂຸດດິນໃສ່ກໍສະບາຍແດ່. ນ້ຳເປັບຊີ ນ້ຳເຢັນໆ ຫາຈອກມາເຢັນໃຫ້ເພິ່ນແດ່. ເປັນໃດລະ ເມື່ອຍບໍ່? ບໍ່ເປັນຫຍັງ ກິນຫວານບໍ່ໄດ້ຊ່ວງນີ້ ເລີ່ມຄືວ່າກິນຫວານໜ້ອຍໜຶ່ງ ຮູ້ສຶກວ່າສຽງຢາກປ່ຽນໂລດ. ອາກາດຕອນເຊົ້ານີ້ລົມເດ້ ຢູ່ແຖວບ້ານນະ ລົມວຶ້ນໆມາ ພັດຊ່ວຍໆມາ ພັດຮ້ອນ. ມີບໍ່ໄຂ່ມົດແດງນ້ອງກິກ? ມື້ນີ້ບໍ່ໄດ້ໄປຫາ. ຂຽດເດ້? ບໍ່ມີ. ບໍ່ແລງເຍືອງໄດ້ຢູ່ ບໍ່ແລງເນາະ ມັນອາກາດຮ້ອນເນາະ. ໄດ້ ມື້ຄືນນີ້ກໍໄດ້. ຂາຍເບິດແລ້ວ. ແມ່ແກງ ແມ່ແກງ ແກງຂຽດນ້ອຍບໍ່? ໂດຍ. ມາຊ່ອຍເພິ່ນເນາະ ເຈົ້າກໍໄດ້ເນາະ. ໂດຍ. ຢ້ຽມ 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 ສຸດຍອດຫຼາຍ. ເຮົາກໍ ພີ່ນ້ອງເອີຍເນາະ ໄປທາງບ້ານນ້ອງນ້ອຍມາ ກໍມັນຢູ່ໃກ້ກັນ ກໍເລີຍວ່າ ມາຫາພໍ່ຊ່າງເພິ່ນກ່ອນ. ໄດ້ຍິນຂ່າວວ່າລາວມາເຮັດຢູ່ພີ້. ທີມງານໄດ້ ພໍ່ຊ່າງກໍຢູ່ຜູ້ດຽວກໍເຫງົາເດ້. ໂດຍ. ທີມງານມາຄະແນນພໍໄດ້ອຸ່ນແດ່. ໂດຍ. ຄັນວ່າມັນແລ້ວວ່າງ ມັນພັດບໍ່ວ່າງໄດ໋. ມັນກໍພໍດີຈອກແຈກໄປ. ໂດຍ. ບຸນທະວີຍັງຊິກັບມາເຮັດຢູ່ບໍ່ຊະພໍ່? ຍັງຊິມາຊ່ອຍເຈົ້າຢູ່? ຍັງບໍ່ໄດ້ແຊັດຫາລູກເພິ່ນ. ອໍ ອໍ. ຢ້ານວ່າເພິ່ນຄາງານເພິ່ນ ຢ້ານວ່າມີວຽກໄປເຮືອນ. ໂທຫາຫຍັງ ສາຍຟົງສາຍຟ້າກໍຢູ່ພຸ້ນແຫຼະຕິ. ແມ່ນ ຢ້ານວ່າເພິ່ນງານ ໄດ້ຍິນຂ່າວດີ ໄດ້ຍິນຢູ່ບໍ່ຂ່າວດີ? ຫຶ? ໄດ້ຍິນວ່າເອົາໄຟເຂົ້າໄດ້ຫວາ? ມີເອົາໄຟເຂົ້າແລ້ວໄດ໋ ມີງົບເອົາໄຟຟ້າເຂົ້າ. ແມ່ນບໍ່? ແມ່ນ ໄຟຟ້າເຂົ້າ. ໂອ້ ກໍດີແລ້ວ ດີໃຈນຳນ້ອງເພິ່ນຊະເນາະ. ກະເວົ້າວ່າຊິບໍ່ສ່ຳຂອງພໍ່ຊ່າງ ແລ່ນໄປແລ່ນມາກໍຕົກ 40,000 ຄືກັນຫວາ. ເວົ້າບໍ່ໃຊ່ວ່າ ອ່ານ ຂ້ອຍວ່າມັນບໍ່ໄດ້ ມັນໄກເນາະ. ແມ່ນ. ໂອ້ ໄດ້ແສງສະຫວ່າງແລ້ວກໍໂອເຄແຫຼະພີ່ນ້ອງເອີຍເນາະ ສະດວກສະບາຍຂຶ້ນກວ່າເກົ່າແລ້ວບັດນີ້ເນາະ. ໂອເຄ ຊັ້ນນະບ່າວ ໄປປະໃຫ້ນ້ອງກິກເດີ. ໂດຍ. ໂດຍ ເອົາ ສະບາຍດີເດີ. ໂດຍ. ໄປເດີພໍ່ເດີ. ບໍ່ໄຫວແລ້ວພີ່ນ້ອງເອີຍເນາະ ຢ້ານໂທລະສັບມັນເດ້ງອອກ ມັນຮ້ອນນະນະ. ຮ້ອນແທ້ໃດ ມັນຮ້ອນແບບວ່າ ພໍ່ຊ່າງພັກ ໄປກໍ່ຕົງນັ້ນຕໍ່. ໂດຍ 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 ເນາະ. ໄປກ່ອນ ລາແມ່ຕູ້ກ່ອນພີ່ນ້ອງເອີຍເນາະ. ດີໃຈນຳແມ່ຕູ້ເພິ່ນເນາະ ມີທັງຫ້ອງນ້ຳ ມີທັງເຮືອນພີ່ນ້ອງເອີຍເນາະ. ໄດ້ເຮືອນຫຼັງງາມໆຢູ່ແລ້ວ ບາດນີ້ຫ້ອງນ້ຳກໍມີໃຊ້ເນາະ. ຕູ້ໄປເດີ ຕູ້ເດີ. ໂດຍ ອອກໄປຫາ ອັນນ່າ ໝູ່ຄູ່ກັນຢູ່ນອກພຸ້ນແຫຼະເນາະ. ໂດຍ. ນີ້ບໍ່ທາງສາມີ? ໂດຍ. ສະບາຍດີເດີພໍ່ເດີ. ໂດຍ ພີ່ນ້ອງ ໂດຍ ໄປຊະ ລ່ຳລາແຫຼະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍ.